ເຈົ້າ ສະບາຍດີເນາະ, ຢູ່ໃນວິດີໂອນີ້ເນາະ ອາຈານຈະມາແກ້ຂໍ້ທີ 14. ກະຊັ້ນໃນຂໍ້ທີ 14 ນີ້ ກຳນົດໃຫ້ກຸ່ມ A ໂຮມກຸ່ມ B ມີຕົວເລກ 0 1 2 3 4 5 ເນາະ, ເຊິ່ງຢູ່ໃນທີ່ນີ້ ໃຫ້ A ຕັກ B ມີ 1 3 5 ແລະ B ຕັກ C ມີ 2 3 5 ແລ້ວ A ໄປໂຮມໃສ່ C ມີ 0 1 2 3 5 A ຕັກ B ມີ 0 3 5 ແລ້ວຂໍ້ໃດຜິດເນາະ? ໝາຍເຖິງເຮົາມາສັງເກດຂໍ້ ກ ຂ ຄ ງ ນີ້ ສີ່ຂໍ້ນີ້ ສັງເກດວ່າຂໍ້ໃດຜິດເນາະ. ເຮົາມາເບິ່ງນຳກັນ ກ່ອນທີ່ເຮົາຈະໄດ້ຄຳຕອບທີ່ມັນຖືກຕ້ອງເນາະ, ກະຊັ້ນເຮົາຕ້ອງມາສັງເກດແນວນີ້ ສັງເກດຈາກວົງມົນ ຫຼືວ່າເປັນກຸ່ມເນາະ. ຕົວຢ່າງວ່າ ກຸ່ມ A ເປັນຈຸດນີ້ນະ ຕາມຕົວວົງນີ້ ອັນນີ້ເປັນກຸ່ມ A, ກຸ່ມ B ເປັນກຸ່ມນີ້ນະ ຕາມຕົວນີ້ ສ່ວນຢູ່ລຸ່ມນີ້ເປັນກຸ່ມ C ເປັນກຸ່ມ C ນະ. ແລ້ວໃນບົດລຽນເພິ່ນໃຫ້ມາຄື A ໄປໂຮມໃສ່ B ມີເລກ 0 1 2 3 4 5 ນະ, ແລ້ວ A ຕັກ B ນະ, A ຕັກ B ນີ້ມີ 1 3 5. ກະຊັ້ນເຮົາລອງມາໃສ່ຕົວຢ່າງວ່າ A ຕັກ B ເຮົາເບິ່ງຕາມເສັ້ນນີ້ນະ, ກຸ່ມ A ມາຈຸດນີ້ ກຸ່ມ B ມາຈຸດນີ້ ມັນຕັດກັນຢູ່ໃນທີ່ນີ້ນະ. ຈຸດທີ່ຕັດກັນຢູ່ໃນທີ່ນີ້ ເຮົາລອງເອົາວ່າ ລອງວ່າ 1 3 5 ໄວ້ຕຳແໜ່ງນີ້ ລອງວາງໄວ້ເນາະ. ແລ້ວ B ຕັກ C ມານີ້ B ຕັກ C B ຕັກ C ມີ 2 3 5 ກະຊັ້ນນີ້ຢູ່ໃນ ອັນນ່າ ກຸ່ມ B ກັບກຸ່ມ C ຕ້ອງມີເລກ 2 ເລກ 3 ເລກ 5. ກະຊັ້ນນີ້ເຮົາລອງເອົາ ເພາະວ່າຢູ່ໃນ A ກໍມີ 5 ຄືກັນ, ສະນັ້ນນີ້ 5 ເຮົາມາໃສ່ຢູ່ໃນເທິງນີ້ມັນຈະບໍ່ໄດ້ນະ, ມັນຈະບໍ່ຖືກ. ກະຊັ້ນເອົາ 5 ມາໄວ້ຢູ່ລຸ່ມນີ້. ຢູ່ໃນຈຸດນີ້ C ກໍມີ 3 ນະ, ກະຊັ້ນ 3 ເຮົາໄວ້ຢູ່ເທິງນີ້ມັນຈະບໍ່ຖືກນະ, ກະຊັ້ນ 3 ຕ້ອງນຳເອົາໄວ້ຢູ່ລຸ່ມນີ້. ເວລານີ້ ເຮົາມີ B ຕັກ C ຄືມີ 2 3 5 ຕົວຢ່າງວ່ານຳເອົາເລກ 2 ໃສ່ຈຸດນີ້ ໃສ່ຈຸດນີ້ນະ. ແລ້ວຖ້າເຮົາສັງເກດ B ຕັກ C ກຸ່ມ B ມາຕັກໃສ່ກຸ່ມ C ມີເລກ 2 ເລກ 3 ເລກ 5 2 3 5 ເນາະ. ເຮົາສັງເກດຕາມເສັ້ນຂອງກຸ່ມ B ນະ ກັບກຸ່ມ C ຕັດກັນ ມີ 2 3 5 ຖືກຕ້ອງເນາະ. ສະແດງວ່າຈຸດທີ່ ກຸ່ມທີ່ A ຕັກ B B ຕັກ C ເຮົາມາວາງໃສ່ໃນທີ່ນີ້ຖືກຕ້ອງ. ຈາກນີ້ເຮົາຈຶ່ງມາເບິ່ງອີກ ກຸ່ມທີ່ A ໄປຕັກ C A ຕັກ C ເນາະ ມີເລກ 0 3 5. ຖ້າເປັນແນວນີ້ ເຮົາລອງເອົາເລກ 0 ມາວາງໃສ່ຢູ່ໃນຕຳແໜ່ງນີ້ເນາະ. ແລ້ວເຮົາມາສັງເກດເບິ່ງອີກເທື່ອໜຶ່ງ A ຕັກ C ມີ 0 3 5 ຄືຈຸດນີ້ A ມາຕຳແໜ່ງນີ້ນະ ແລ້ວ C ມາຕຳແໜ່ງຕາມເສັ້ນຕົວນີ້ ມັນຕັດກັນຢູ່ໃນທີ່ນີ້ ມີ 0 3 5. ກະຊັ້ນ A ຕັກ C ເຮົາກໍໄດ້ຄື 0 3 5 ສະແດງວ່າຖືກຕ້ອງ ເອົາມາວາງໃສ່ຖືກເນາະ. ຈາກນີ້ຍັງເຫຼືອເນາະ ຍັງເຫຼືອຕົວໃດ? ເຮົາລອງມາສັງເກດອີກເທື່ອໜຶ່ງ ຢູ່ໃນຕົວເລກທີ່ເພິ່ນໃຫ້ມາໃນທີ່ນີ້ມີ 0 1 2 3 4 5 ເນາະ. ແລ້ວເຮົາມາເບິ່ງຄືນ ບ່ອນ A ເອົາໄປໂຮມໃສ່ C ມີ 0 1 2 3 5. ກະຊັ້ນນີ້ເຮົາມາເບິ່ງກຸ່ມ A ກັບກຸ່ມ C ຢູ່ນຳກັນວ່າມີເລກຈຳນວນດັ່ງກ່າວນີ້ບໍ່ເນາະ. A ກັບ C ມີ 0 1 2 3 5 ໂອເຄ ມີເນາະ ຄົບຖ້ວນຕາມ ເອົາໄປ A ເອົາໄປໂຮມໃສ່ C ມີຈຳນວນດັ່ງກ່າວນີ້ຖືກຕ້ອງ. ແລ້ວມາເບິ່ງຄືນ A ໂຮມ B ຕ້ອງມີ 0 1 2 3 4 5 ກະຊັ້ນໝາຍເຖິງວ່າຢູ່ໃນກຸ່ມ B ນີ້ຕ້ອງມີເລກ 4 ນະ. ຖ້າເອົາເລກ 4 ນີ້ໄປຢູ່ນຳກຸ່ມ A ຫຼືວ່າຢູ່ໃນທີ່ນີ້ນະ ສະແດງວ່າ A ໄປໂຮມ 4 ນີ້ ບ່ອນນີ້ຕ້ອງມີເລກ 4 ນະ. ສະນັ້ນ ເນື່ອງຈາກບ່ອນນີ້ມັນບໍ່ມີເລກ 4 ນະ ເຮົາຈຶ່ງບໍ່ສາມາດນຳເອົາຄ່າຂອງຕົວເລກ 4 ນີ້ໄປວາງໄວ້ຢູ່ໃນກຸ່ມ A ນີ້ໄດ້ເນາະ. ກະຊັ້ນເຮົາຈຶ່ງວາງມາແບບນີ້ ເຫັນວ່າຖືກຕ້ອງຕາມເງື່ອນໄຂທີ່ເພິ່ນໃຫ້ມາ. ເວລານີ້ເຮົາຈຶ່ງສາມາດໄປຊອກຫາກຸ່ມ ABC ໄດ້ເນາະ. ຄືເຮົາຮູ້ແນວນີ້ ຄືເຮົາຈະໄດ້ນະ ຄືເຮົາຈະໄດ້ຄືກຸ່ມ A ຈະມີຕົວເລກຕາມກຸ່ມ ແລະ ຕາມຢູ່ໃນເສັ້ນຂອງຮູບປະມູນນີ້. ກຸ່ມ A ຈະມີ 0 1 3 5 ເນາະ. ແລ້ວກຸ່ມ B ກຸ່ມ B ເຮົາເບິ່ງຕາມວົງມົນຂອງ B ມີ 1 2 3 4 5 ກຸ່ມ B ກໍມີ 1 2 3 4 5 ເນາະ. ບາດນີ້ C ກຸ່ມ C ມີ 0 2 3 5 ຈາກນີ້ໃນບົດລີດມັນຈະມີ B ຂີດ C ຂີດ A ຂີດ ຢູ່ນຳກັນນະ. ກະຊັ້ນເຮົາຕ້ອງມາຊອກຫາ A ຂີດ B ຂີດ C ຂີດນະ. ຖ້າຊອກຫາ A ຂີດ ຖ້າຊອກຫາ A ຂີດ ໝາຍເຖິງເຮົາສັງເກດຢູ່ໃນກຸ່ມນີ້ ຫຼື ສັບຂີດຕາມກຸ່ມທີ່ເຮົາຂຽນ ກຸ່ມ A B C ນີ້ກໍໄດ້. ເຮົາສັງເກດ ເຮົາຕີລາຄາ ຫຼື ສັງເກດ A ຂີດ ຄືເບິ່ງວ່າຕົວເລກຢູ່ໃນ A ນີ້ມັນຈະບໍ່ແມ່ນເນາະ. ກະຊັ້ນນີ້ ນອກຈາກຄ່າຂອງ A ນີ້ຖືກໝົດເລີຍເນາະ ກະມີຄວາມໝາຍວ່າແນວນີ້. ກະຊັ້ນນີ້ A 0 ມີ ກະຊັ້ນເຮົາຈະບໍ່ເອົາ 0 ມາໃສ່, 1 ມີ ເຮົາຈະບໍ່ເອົາ 1 ມາໃສ່, 2 ບໍ່ມີ ກະຊັ້ນ 2 ຖືກນະ, 3 ມີແລ້ວຈະບໍ່ນຳເອົາມາໃສ່, 4 ບໍ່ມີ ຖືເອົາ 4 ມາໃສ່ນະ, 5 A ມີແລ້ວ ສະນັ້ນເຮົາຈະບໍ່ເອົາມາໃສ່ ມັນຈະບໍ່ຖືກນະ. ກະຊັ້ນນີ້ກຸ່ມ A ຂີດນີ້ມີ 2 ກັບ 4. ຕໍ່ໄປເປັນກຸ່ມຂອງ B ຂີດ. ກຸ່ມ B ຂີດໝາຍເຖິງຈຳນວນຢູ່ໃນກຸ່ມ B ບໍ່ຢູ່ໃນທີ່ນີ້ນະ. ກະຊັ້ນນີ້ນອກຈາກຕົວເລກຢູ່ໃນກຸ່ມ B ນີ້ຈະຖືກໝົດນະ. ກະຊັ້ນນີ້ມີພຽງແຕ່ເລກ 0 ນະ, ພຽງແຕ່ເລກ 0 ຕົວດຽວນະ, ກຸ່ມຂອງກຸ່ມ B ຂີດ. ຕໍ່ໄປເປັນກຸ່ມຂອງ C ຂີດ. ຖ້າເປັນ C ຂີດນີ້ ເຮົາມາເບິ່ງກຸ່ມ C ນອກຈາກຄ່າຕົວເລກຢູ່ໃນກຸ່ມ C ນີ້ຖືກໝົດນະ. ກະຊັ້ນນີ້ ຢູ່ໃນບົດລີດໃຫ້ມາ ມັນຈະມີເລກ 0 ເຖິງເລກ 5 ແລ້ວເຮົາມາເບິ່ງໃນກຸ່ມ C ນີ້ມີ 0 ນະ. ກະຊັ້ນ 0 ມັນຈະບໍ່ຖືກ, ແຕ່ 1 ມັນບໍ່ມີ, ກະຊັ້ນນີ້ 1 ຖືກນະ. ແລ້ວ 2 2 ກໍມີຢູ່ໃນກຸ່ມ C ກະຊັ້ນ 2 ຈະບໍ່ນຳເອົາມາຂຽນນະ. 3 ກໍມີ 4 ບໍ່ມີ, ກະຊັ້ນ 4 ກໍຖືກນະ ຢູ່ໃນກຸ່ມ C ຂີດນີ້. 5 ມີ ສະແດງວ່າເຮົາຈະບໍ່ນຳເອົາເລກ 5 ມາໃສ່ນະ. ຫຼັງຈາກນີ້ເຮົາຈຶ່ງໄດ້ຄືກຸ່ມ A B C ໄດ້ໝົດນະ, ກະ A ຂີດ B ຂີດ C ຂີດໄດ້ໝົດນະ. ເວລານີ້ເຮົາສາມາດຕີລາຄາໄດ້ ຕີລາຄາໄດ້ ຫຼື ເບິ່ງບົດລີດຢູ່ໃນດ້ານເທິງນະ, ຢູ່ໃນດ້ານເທິງ ຢູ່ໃນຈຸດນີ້ ສາມາດຕີລາຄາໄດ້ວ່າຂໍ້ ກ ຖືກບໍ່ ຜິດບໍ່ ຕ້ອງມາເບິ່ງນຳກັນນະ. ເຮົາມາຕີລາຄາເບິ່ງນຳກັນ. ຂໍ້ ກ ນີ້ A ໄປຕັດໃສ່ B ຂີດ, ກະຊັ້ນນີ້ເຮົາມາເບິ່ງ A ກັບ B ນະ, A ກັບ B ຂີດ ຕົວທີ່ຄືກັນມີເລກຫຍັງນະ? A ກັບ B ຂີດຕັດກັນຢູ່ໃສນະ? A ມີ 0 ໜຶ່ງຕົວ, B ມີ 0 ໜຶ່ງຕົວ, ໂອເຄ ມີສອງຕົວ. ສະແດງວ່າ ກຸ່ມ A ກໍມີສູນ B ຄີກໍມີສູນ ສະແດງວ່າມີຈຳນວນນີ້ມີໜຶ່ງຕົວແລ້ວ. ຖັດໄປ ກຸ່ມ B ຄີມັນບໍ່ມີ. ຄັນຊັ້ນນີ້ ເຮົາຈຶ່ງສະຫຼຸບໄດ້ຄື A ຕັກ B ນີ້ຄືເທົ່າສູນນະ. ສະນັ້ນ ເຮົາເບິ່ງຂໍ້ຕໍ່ໄປ ຄືຂໍ້ ຂ B ຕັກ C ຂີດ B ຕັກ C ຂີດ ໝາຍເຖິງເຮົາມາເບິ່ງຕົວເລກທີ່ຢູ່ໃນກຸ່ມ B ກັບກຸ່ມ C ຂີດ ຕົວເລກທີ່ຄືກັນ ມີຕົວເລກຫຍັງນະ? ກຸ່ມ B ມີໜຶ່ງນະ C ຂີດກໍມີໜຶ່ງ ມີໜຶ່ງຈຳນວນແລ້ວນະ. ບັດນີ້ກຸ່ມ B ມີເລກສີ່ ກຸ່ມ C ຂີດກໍມີເລກສີ່. ກະຊັ້ນຢູ່ໃນທີ່ນີ້ນີ້ B ຕັກໃສ່ C ຂີດ ສະແດງວ່າຕ້ອງມີໜຶ່ງ ແລ້ວກໍມີສີ່ນະ ມີໜຶ່ງກັບມີສີ່ຈຶ່ງຖືກ. ຂໍ້ ຂ ໄຂ່ ນີ້ B ຕັກ C ຂີດນີ້ ຄືເຮົາສັງເກດໄດ້ຄຳຕອບຄືມີໜຶ່ງນະ ແລ້ວກໍມີສີ່ນະ ມີໜຶ່ງມີສີ່ ເພາະວ່າໃນກຸ່ມ B ກໍມີເລກໜຶ່ງເລກສີ່ ຄືກັບ C ຂີດນີ້ ເວລາຕັກກັນຄືຕົວເລກທີ່ຄືກັນ ຈະມີໜຶ່ງມີສີ່ ແຕ່ຄຳຕອບໃນທີ່ນີ້ຄືເຂົາເຈົ້າໃສ່ພຽງແຕ່ເລກໜຶ່ງເນາະ. ກະຊັ້ນຢູ່ໃນຂໍ້ນີ້ ມັນຈະບໍ່ຖືກເນາະ ກະຊັ້ນບໍ່ຖືກ ໝາຍຊັ້ນບໍ່ຖືກໃສ່ຂໍ້ນີ້. ຂໍ້ຖັດໄປນະ ຂໍ້ ຄ ນີ້ A ໄປຕັກ C ຂີດ ເຮົາຕ້ອງພິຈາລະນາເບິ່ງ A ຕັກ C ຂີດ A ຕັກ C ຂີດ A ຕັກ C ຂີດ ເຮົາມາເບິ່ງ A ຄືມີເລກໜຶ່ງນະ C ຂີດກໍມີເລກໜຶ່ງ ຕົວອື່ນບໍ່ມີນະ C ຂີດມີເລກສີ່ ແຕ່ວ່າກຸ່ມ A ນີ້ບໍ່ມີ. ກະຊັ້ນຕົວທີ່ຕັກກັນຄືເລກໜຶ່ງ ກະຊັ້ນຂໍ້ນີ້ຖືກຕ້ອງນະ. ຂໍ້ ງ ເນາະ B ຕັກ A ຂີດ ກະຊັ້ນເຮົາມາເບິ່ງກຸ່ມ B ກັບ A ຂີດ ຄືມີເລກສອງ ສີ່ A ຂີດກໍມີສອງ ສີ່ ຕັກກັນຄືມີເລກສອງເລກສີ່ ສະແດງວ່າຂໍ້ນີ້ຖືກຕ້ອງເນາະ. ແຕ່ໃນຄຳຖາມເພິ່ນບອກວ່າແລ້ວຂໍ້ໃດຜິດເນາະ ແລ້ວເຮົາມາສັງເກດ ເຮົາມາຄິດໄລ່ເບິ່ງທັງສີ່ຂໍ້ນີ້ ເຫັນວ່າຂໍ້ ກ ກໍຖືກ ຂ ໄຂ່ ບໍ່ຖືກເນາະ ຄ ຖືກ ງ ຖືກ. ແລ້ວຢູ່ໃນຄຳຖາມນີ້ ຢູ່ໃນຂໍ້ນີ້ເປັນຄຳຖາມປະລະໄນເນາະ ເປັນຄຳຖາມປະລະໄນ ມີສີ່ຂໍ້ ໃຫ້ເຮົາເລືອກເອົາຂໍ້ໃດຂໍ້ໜຶ່ງ. ເວລານີ້ເຮົາເຂົ້າໃຈ ສາມາດເລືອກໄດ້ຄຳຕອບທີ່ຖືກ ຫຼື ເປັນຄຳຕອບຢູ່ໃນຂໍ້ 14 ນີ້ເນາະ ຄືເວລາເຮົາມາຕອບຕ້ອງເລືອກເອົາຂໍ້ ຂ ໄຂ່ ນີ້ເປັນຄຳຕອບເນາະ. ເພາະວ່າເຂົາເຈົ້າຖາມວ່າແລ້ວຂໍ້ໃດຜິດເນາະ ເຮົາມາພິຈາລະນາເບິ່ງ ຂໍ້ທີ່ຜິດມີພຽງແຕ່ຂໍ້ດຽວນີ້ເນາະ ສ່ວນສາມຂໍ້ນີ້ຖືກໝົດນະ. ກະຊັ້ນຈຶ່ງມາເລືອກເອົາຢູ່ໃນຂໍ້ນີ້.